ເອົາກະທະໃຫ້ແດ່. ແມ່ນບໍ່? ແມ່ນ. ມ້ຽນມະເຂືອໃສ່ປານິນເດ້ພີ່ນ້ອງ. ຈີ່ຜັກບົ່ວ ຫົວຫອມ ກະທຽມ ໃຫ້ລະອຽດ ເອີຍ ໃຫ້ສຸກ ຈີ່ໝາກພິກ ແລ້ວກໍມາຕຳໃສ່ກັນ. ໃຫ້ເຂົ້າກ້ອງກັບໃຫ້ເຂົ້ານຳບໍ່? ງຶດແຮງເລີຍ. ມະເຂືອກະຕົ້ມໃສ່ນຳກັນກັບປາ ມັນເປື່ອຍ ຈຶ່ງມາຕຳໃສ່ກັນ. ມັນແມ່ນປາຕົ້ມຈົນສຸກເນາະ ໃຫ້ມັນເປື່ອຍ. ຈາກນັ້ນເຮົາກໍມາເອົາຂີ້ມັນອອກ ນີ້ ຫຼືວ່າກ້າງມັນເນາະ ເອົາອອກຈົນເບິດ. ເຮົາຈະເລືອກເອົາແຕ່ຊີ້ນມັນເນາະ ຊີ້ນປານະ. ຖ້າວ່າເຮົາບໍ່ເອົາອອກ ເວລາເຮົາກິນມັນກໍລົງໄປຕິດຄໍໄດ້ເນາະ. ຕອນຕົ້ມບໍ່ໄດ້ອັນຖ່າຍໃຫ້ເນາະ ຖ່າຍແຕ່ຕອນອັນນີ້. ກະຢ່າງຕົ້ມປາຄືຊິເປັນໝົດທຸກຄົນຢູ່ດອກ. ເອົາແຕ່ຊີ້ນມັນ ກາງມາຖິ້ມ. ອາຫານເຊົ້າໄດ໋ນີ້. ໂຕຕໍ່ໄປ. ໃສ່ເນື້ອປາຫຼາຍແຮ່ງຊິນົວເນາະ. ມືນີ້ກໍຕ້ອງລ້າງກ່ອນໄດ໋ ຈັ່ງມາອັນນັ້ນ ອັນນີ້ມັນລ້າງແລ້ວເນາະ. ລ້າງໃຫ້ສະອາດກ່ອນ ແລ້ວຈັ່ງມາຈັບແບບນີ້. ໂຕນີ້ໂຕໃຫຍ່ ໂຕໃຫຍ່ພີ່ນ້ອງ. ໃສ່ງານຳໜ້ອຍໜຶ່ງເນາະ, ອັນນີ້ແມ່ນງາດຳ, ງາດຳຂົ້ວ ເພື່ອເພີ່ມຄວາມມັນ. ງາດຳເດີ ອັນນີ້ພີ່ນ້ອງ, ໃສ່ງາດຳໄປຫຼາຍເຕີບ. ຈາກນັ້ນ ນ້ຳປາ, ນ້ຳປາ ໃສ່ນີ້ໄປເລີຍ. ຈາກນັ້ນ ແຊງ ປຶກໄປເລີຍ. ນ້ຳຕົ້ມມັນເນາະ ນ້ຳຕົ້ມປາ. ເວລາເຮົາປຸງ ເຮົາກໍຕ້ອງໃສ່ປາແດກນຳ ໃສ່ເກືອນຳ ໃສ່ເຄື່ອງຫອມເນາະ. ເອົານ້ຳຕົ້ມປາລ້າງໃສ່ເລີຍ ຖອກລົງໄປ ຄົນ. ຂໍອະນຸຍາດຊີມກ່ອນແປັບໜຶ່ງ. ແຊບ. ບາຍບາຍ.